ບາກຄັກ ລຳບາກກໍພໍ ຈັກຊິຕາຍມື້ໃດເນາະ ຢູ່ພຸ້ນພາ ກິນເຂົ້າກັບຂະໜົມ ກິນເຂົ້າກັບຂະໜົມ ຈະແຊວຢູ່ເດ້ ຕາດິດຕົນຫຼານ ກິນເຂົ້າກັບຂະໜົມໄປພີ່ນ້ອງ ກິນໜໍ່ໄມ້ເຜັດແຮງ ເອົາເຂົ້າໃຫ້ນ້ອງນຳ ກິນກັບແກງໜໍ່ໄມ້ ບໍ່ແພ້ກິນກັບຂະໜົມເລີຍບັດນີ້ ກິນກັບຂະໜົມແຊບກວ່າ ຫວານດີ ກິນເຂົ້າກັບຂະໜົມ ໂອ້ ຟັງວ່ານີ້ເກງໃຈ ຈົ່ງໄວ້ໃຫ້ນ້ອງບໍ່ໄດ້ນີ້ ເຂົ້ານະ ບັດນີ້ມວຍໝົດລະ ຮະ ຊິໄປນຳອ້າຍບໍ່? ໄປໄໝ? ທັນບໍ່? ກໍຊິໄປເດີ ໄປຕຶງແຫນະ ວ່າແຊບບໍ່? ເອົາເທົ່າກຶຊິໄປບໍ່? ໄກບໍ່ບ່ອນຕຶງແຫ? ແຊບບໍ່? ຜູ້ນ້ອຍເປັນໄຂ້ ເບັດໝົດ ປະເທດມາຖ່າຍ ຖ່າຍແລ້ວ ເປັນວິຊາ ຢາກໃຫ້ມີຜູ້ມາຊ່ອຍເຫຼືອແຫຼະ ທຸກຍາກເຮັດໄດ້ຊະ. ສະບາຍດີພໍ່ແມ່ພີ່ນ້ອງ ສະຫວັດດີທ່ານຜູ້ຊົມທີ່ເຄົາລົບເບິດສຸຜູ້ສຸຄົນ ແລະ ສະບາຍດີລຸງປ້ານ້າຫຼານທີ່ຢູ່ຕ່າງປະເທດ. ມື້ນີ້ບ່າວນົງກໍຊິພາມາເບິ່ງເຮືອນຂອງເອື້ອຍນວນ ຫຼັງຈາກທີ່ພໍ່ແມ່ທີ່ຢູ່ຝັ່ງໄທວ່າໃຫ້ມາເບິ່ງວິຖີການຢູ່ຂອງລູກໆເພິ່ນເນາະ ແລ້ວກໍການຢູ່ການນອນຂອງເພິ່ນ. ຫຼັງຈາກທີ່ເພິ່ນໄດ້ມອບເຂົ້າສານອາຫານແຫ້ງ ເຮົາກໍຊິໄດ້ເຂົ້າໄປເບິ່ງໃນເຮືອນຄ່າວໆ ວ່າການຢູ່ການນອນເພິ່ນເປັນຈັ່ງໃດເນາະ. ພໍ່ໆແມ່ໆກໍໄປເບິ່ງນຳກັນ. ກ່ອນອື່ນກໍຂໍຂອບໃຈ ຂອບພະຄຸນຫຼາຍໆ ທີ່ກົດຕິດຕາມທຸກຄລິບ ທຸກການຕິດຕາມ ຂອບພະຄຸນຫຼາຍໆ. ໄປຮັບຊົມນຳກັນເລີຍພໍ່ແມ່ພີ່ນ້ອງນະ. ນີ້ ທາງໃນອ້າຍເພິ່ນກຳລັງຣີວິວເສື້ອຜ້າ ພໍດີເຕັມຫ້ອງເຮືອນເນາະ ເຮົາກະຕວງພໍດີໂລດນີ້. ປ້າ ມື້ແລງນີ້ ຍຸງບໍ່ກິນແລ້ວມື້ແລງນີ້. ຍຸງບໍ່ກິນແລ້ວແລງ. ຜູ້ອ້າຍດີໃຈຄັກພີ່ນ້ອງເອີຍ ຈະໄດ້. ໂອ້ ຈະພໍດີເຕັມຫ້ອງເຮືອນຈ້ະ. ເບິ່ງເດີນີ້ປູແລ້ວ ເຈົ້າຢ່າມາຢຽບນີ້ ຈະຕົກເດີ ເຈັບໄດ້. ນີ້ສາດນ້ອຍພໍດີງາມ. ສາດໂຕໃຫຍ່ພັດເງິນບໍ່ພໍເສ ເຮົາກໍຈະໄດ້ໂຕຜູ້ໃຫຍ່ນະ. ຊື້ແນວໃດຈ້ະ? ອັນນີ້ກໍໃຫຍ່ສຸດແລ້ວນີ້. ເດ້ ມາຕໍ່ກັບໂຕນີ້ນະ ພໍດີເລີຍ. ຊື້ແນວໃດຈ້ະນະ? ຊື້ນ້ອຍ. ແລ້ວແຕ່ລາວ ຄັນມັນຍາກກໍບໍ່ປູ ເພິ່ງມັນຊື່. ໂອ້ ໃຫຍ່ ໃຫຍ່ສຸດໃນຮ້ານນະ ແບບລຸ້ນແບບພັບໄດ້ ບໍ່ແມ່ນ ຕົວນັ້ນຢູ່ເທິງ ຕົວນັ້ນຢູ່ເທິງນະ. ສະຫຼັບກັນ. ສະຫຼັບກັນເດີ. ເນາະ ມີຮ້ອນມາເຄິ່ງເຢັນນີ້ແຫຼະພີ່ນ້ອງເອີຍ. ເພື່ອຊິມາຮອດຈອດເຖິງນີ້ກໍຢູ່ໃນຊົນນະບົດນີ້ເນາະ. ໄກຈາກຕົວເມືອງ ເຮັດໃຫ້ມັນ ໂຕບັນຍາກາດໃຫ້ເພິ່ນນະ. ເຄີຍໄດ້ກິນບໍ່? ເນາະ ກໍຖືວ່າເອື້ອຍເພິ່ນກໍຍັງລຳບາກເລື່ອງການອາໄສຢູ່ ແລ້ວກໍທີ່ຢູ່ທີ່ນອນໄວ້ພີ່ນ້ອງ. ເພາະວ່າຫຍັງ ຕອນນີ້ກໍອ້າຍເພິ່ນເອົາຜ້າຫົ່ມມາໃຫ້ຜືນໜຶ່ງ ຖືວ່າໜ້າຈະພຽງພໍຢູ່. ແຕ່ທີ່ຫຼັກໆນີ້ ມັນຈະເປັນ ຖ້າເອົາຜ້າຫົ່ມມາຫຼາຍນີ້ ບ່າວນົງຄິດວ່າມັນກະປຽກຄືເກົ່າແມ່ພີ່ນ້ອງ ເພາະວ່າເຮືອນເພິ່ນມັນເກັບຂອງໄດ້ບໍ່ຫຼາຍຕາມເບິ່ງ. ແລ້ວມານີ້ກະເຮືອນຂອງເພິ່ນນະ ມັນຍັງ ຮົ່ວຍັງຊຶມນະພໍ່ແມ່ພີ່ນ້ອງ ມັນເປັນຜ້າໃບທີ່ບາງ ແລ້ວມັນ ນ້ຳມັນຫົ່ງທາງເທິງ ແລ້ວມັນຊຶມເນາະ ຊຶມແລ້ວມັນເຮັດໃຫ້ເຄື່ອງທາງເທິງ ເຄື່ອງໃນຫ້ອງເພິ່ນນະປຽກເບິດ ພີ່ນ້ອງ. ນີ້ ອັນນີ້ຄືສິ່ງທີ່ບັນຫາຫຼັກໆທີ່ບ່າວນົງແນມເຫັນເນາະ. ແລ້ວບັດນີ້ກະ ຖ້າເຄື່ອງຫຼາຍໆ ເພິ່ນກະໜ້າຈະນອນກະລຳບາກແຫຼະ. ເຄື່ອງເພິ່ນໜ້າຈະນອນກະລຳບາກແຫຼະ ຖ້າເຄື່ອງຫຼາຍ ບ່າວນົງແນມເຫັນນະ. ພໍ່ແມ່ພີ່ນ້ອງກະຄິດເຫັນວ່າຈັ່ງໃດ? ແລ້ວບັດນີ້ຫຼັກໆນີ້ ຖ້າເປັນໄປໄດ້ນະ ໂອ້ ເອື້ອຍເພິ່ນກະຍັງຢູ່ໃນດິນຂອງອ້າຍເພິ່ນ ໃນໃຈເພິ່ນກະຍັງໄດ້ດິນໃໝ່ຢູ່ ພໍ່ແມ່ພີ່ນ້ອງເນາະ. ແລ້ວບັດນີ້ກະ ສິ່ງທີ່ບ່າວນົງຄິດວ່າການຢູ່ການນອນເພິ່ນກະຄືເຫັນນັ້ນແຫຼະ ນອນແອອັດກັນຢູ່ ພໍ່ແມ່ພີ່ນ້ອງ ເພິ່ນຍັງແອອັດກັນນອນ ຫົກຄົນ. ແລ້ວບັດນີ້ການນອນກະ ຖ້າຝົນຕົກແຮງນີ້ ໂອ້ຍ ບ່າວນົງວ່າບໍ່ໄດ້ນອນແຫຼະ ນອນໜີຝົນ ເພາະວ່າຝົນຕົກ ຊ່ວງນີ້ຍັງເປັນຝົນຢູ່ ແມ່ນພີ່ນ້ອງ ຄິດວ່າ 26 ຝົນຊິເບິດ 27 ນີ້ຝົນຍັງມາຢູ່ ແຕ່ວ່າລິນມານີ້ ພີ່ນ້ອງເນາະ. ເອົ້າ ໃຫ້ພີ່ນ້ອງ ອັນນີ້ຄືສະພາບການເປັນຢູ່ຂອງເອື້ອຍນວນ ແລະ ລູກໆຫ້າຄົນເນາະ. ໄປພີ່ນ້ອງກະຄິດເຫັນຈັ່ງໃດ ຄິດເຫັນຈັ່ງໃດ ການເປັນຢູ່ຂອງເອື້ອຍນວນຖືວ່າລຳບາກຫຼາຍເນາະ ຕາມທີ່ເຫັນ ເພາະວ່າເພິ່ນມີລູກ ບ່າວນົງກະສົງສານດີຕົນລູກເພິ່ນ ໃຫ້ພີ່ນ້ອງ ລູກເພິ່ນຍັງເລັກຍັງນ້ອຍ ການເປັນຢູ່ຍັງລຳບາກເນາະ. ເພິ່ນອັນນີ້ໜ້າຈະເອົາໄວ້ໂຕ່ງນ້ຳ ພໍ່ແມ່ພີ່ນ້ອງ ຖ້າມີສັງກະສີນີ້ຈັກອັນນີ້ມາເຮັດໃຫ້ເພິ່ນ ເພາະເພິ່ນໄດ້ໂຕ່ງນ້ຳໃຊ້ເນາະ ແລ້ວກໍບໍ່ມີຖັງພ້ອມເນາະ ຖັງເກັບນ້ຳໃຫ້ພີ່ນ້ອງ ເພິ່ນຍັງບໍ່ມີຖັງເກັບນ້ຳເດ້ ໃຊ້ແຕ່ຄຸ ຖັງຄຸນ້ອຍໆ ໃຊ້ແຕ່ຄຸນ້ອຍໆ ແລະເຮັດໃຫ້ການເກັບນ້ຳກໍບໍ່ຫຼວງບໍ່ຫຼາຍເນາະ. ອັນນີ້ກໍຜັກ ພໍ່ແມ່ພີ່ນ້ອງ ເພິ່ນໜ້າຈະເອົາໄວ້ກິນກັບໜໍ່ໄມ້ນີ້ແຫຼະ ຜັກ ຜັກອັນນີ້ເອົາໄວ້ກິນກັບໜໍ່ໄມ້ນະ ພໍ່ແມ່ພີ່ນ້ອງ. ປາດໂທ້ ກາງນອນເລີຍ ນີ້ ນີ້ແຫຼະ ພໍ່ແມ່ພີ່ນ້ອງ ຄືຊິດີໃຈແຮງເນາະ. ປາດໂທ້ ມັນກະຄືວ່າແຫຼະ ເພິ່ນກະໜີຮ້ອນ ໜີຮ້ອນມາຊົນໜາວ ເພື່ອຈະໃຫ້ວິດພົ້ນຈາກໄພຄຸກຄາມທາງສາມີທີ່ຕິດຢາວ່າຊັ້ນເຖາະ ເພິ່ນກໍເລີຍໜີມາຢູ່ນຳອ້າຍ ພໍ່ແມ່ພີ່ນ້ອງ. ອ້າຍເພິ່ນກະນອນຢູ່ທາງເທິງ ນີ້ ທາງເທິງເຮືອນນີ້ ເພາະວ່າຖືວ່າອ້າຍເພິ່ນກະອາໄສດູແລນ້ອງວ່າຊັ້ນເຖາະເນາະ. ດູແລນ້ອງ ບາງເທື່ອກະອາດຈະສາມາດເອົາຫຼານໆຂຶ້ນໄປນອນໄດ້ຢູ່. ເບິ່ງບັນໄດເພິ່ນ ປາ ບ່າວນົງຊິຂຶ້ນຈັ່ງໃດກໍເປັນບັນໄດນີ້. ໂອ້ ຕ້ອງກ້າວໃຫຍ່ໆ. ໂອ້ຍ ຂຶ້ນຈັ່ງໃດນີ້ອ້າຍ? ບັນໄດເຈົ້ານີ້ຂຶ້ນຈັ່ງໃດ? ອ້າຍບໍ່ໄດ້ຍິນເນາະ. ໂອເຄ ພໍ່ແມ່ພີ່ນ້ອງ ມື້ນີ້ກໍຖືວ່າບ່າວນົງກໍໃຫ້ເຫັນລອບໆວ່າ ສະພາບການເປັນຢູ່ຂອງເພິ່ນນີ້ ໂອ້ ໜັກໜ່ວງເດ້. ບ່ອນອື່ນກໍຖືວ່າໜັກຄືກັນ ແຕ່ວ່າອັນນີ້ ເພາະວ່າເພິ່ນຍັງມີລູກວ່າຊັ້ນເຖາະ ບ່າວນົງວ່າ ເພິ່ນຍັງມີລູກ ລູກນ້ອຍທີ່ຕ້ອງຮັບຜິດຊອບຫຼາຍ ພໍ່ແມ່ພີ່ນ້ອງ. ໝ່ອງອື່ນຍັງວ່າເປັນຜູ້ບໍ່ມີພາລະຫຼາຍ ແຕ່ວ່າເອື້ອຍເພິ່ນນະມີພາລະຫຼາຍເນາະ. ເບິ່ງໝ່ອງດັງຟືນດັງໄຟກໍຍັງຍາກເລີຍພີ່ນ້ອງ. ບ່ອນດັງຟືນດັງໄຟ ຖ້າມີຜ້າບັດອີກຜືນໜຶ່ງນີ້ເນາະ ຜ້າບັດຜືນໜຶ່ງນີ້ ໝ່ອງນີ້ເຮັດເປັນກາງເລີຍ ກາງໆ ແລ້ວບັດນີ້ກະໃຫ້ເພິ່ນເຮັດດັງຟືນດັງໄຟ ເຮັດເປັນເຕົາໝ່ອງນີ້ ຄືຈະດີຢູ່ເນາະ. ເອົ້າ ໄປພີ່ນ້ອງ ມື້ນີ້ບ່າວນົງກະຊິຈົບພຽງເທົ່ານີ້ເດີ ພໍ່ແມ່ພີ່ນ້ອງລຸງປ້າເບິດສູ່ຜູ້ສູ່ຄົນ. ຖືວ່າມາເບິ່ງສະພາບການເປັນຢູ່ຂອງເອື້ອຍນວນ ຫຼັງຈາກທີ່ພໍ່ແມ່ທີ່ຢູ່ໄທ ເພິ່ນຢາກເຫັນສະພາບການເປັນຢູ່ເນາະ. ເຫັນຈັ່ງໃດກະພິຈາລະນາເອົາເດີ ພໍ່ແມ່ພີ່ນ້ອງ ວ່າໜັກໜ່ວງສ່ຳໃດເນາະ. ແຕ່ວ່າບ່າວນົງວ່າໜັກທີ່ສຸດແລ້ວ ຕາມທີ່ບ່າວນົງເຫັນ. ຈັ່ງໃດກໍຂໍມົກຂອບໃຈ ຂອບພະຄຸນຫຼາຍໆ ທຸກການຕິດຕາມ ທຸກການຮັບຊົມ. ບ່າວນົງກໍມາຕາມພໍ່ໆແມ່ໆເພິ່ນບອກມາ ພໍ່ແມ່ພີ່ນ້ອງ. ຂອບມົກຂອບໃຈ ຂອບພະຄຸນຫຼາຍໆ.